ສະບາຍດີຄົນທີ່ເຂົ້າມາໃໝ່ເດີ. ມາ ດຽວມາພົບກັນໃນຮອບ 9 ໂມງເຄິ່ງຫາ 10 ໂມງເນາະ ໃນມື້ນີ້ ໃນຮອບ ດຽວເບິ່ງກັນວ່າເຮົາຈະເຂົ້າຕະຫຼາດໄດ້ບໍ່ ຄືທຸກມື້ເນາະ ຂ້ອຍຈະເຂົ້າ ຂ້ອຍຈະເປີດມີດຕິງໃນຊ່ວງ 10 ໂມງເຄິ່ງຫາ 11 ໂມງແມ່ນບໍ່? ແຕ່ວ່າມື້ນີ້ນີ້ຊ່ວງເດິກນີ້ອາດຈະບໍ່ວ່າງ ກໍເລີຍວ່າມາຂຶ້ນໃນໂມງນີ້ເອົາ. ສຳລັບໃຜທີ່ເຂົ້າມາແລ້ວເນາະ ກະເຂົ້າໄປເບິ່ງກຣາຟຖ້າໄດ້ເນາະ ເຂົ້າໄປເບິ່ງກຣາຟຖ້າໄດ້. ສຳລັບຕອນນີ້ຄືທອງຄຳນີ້ງາມ ສຳລັບກຣາຟຂອງທອງຄຳງາມເດີ້ ແຕ່ວ່າມາເບິ່ງເນາະວ່າຊ່ວງເວລາທີ່ເຮົາເທຣດມັນຈະງາມບໍ່ ມັນຈະໂອເຄບໍ່ ກະເບິ່ງກຣາຟອື່ນໄປພ້ອມ. ໂອ້ ອີທີຣຽມກະໄດ້ຢູ່. ແຕ່ວ່າມື້ນີ້ເນາະ ເຮົາຈະມາເທຣດໃນກຣາຟຂອງທອງຄຳເດີ້ ໜ້າຈະໂອເຄຢູ່ລະ. ສຳລັບໃຜທີ່ເຂົ້າມາແລ້ວກະເຂົ້າໄປໃນກຣາຟ ແລ້ວກະປັບໄປທີ່ໜ້າຂອງທອງຄຳໄດ້ເນາະ ເລືອກໄປທີ່ຊັບສິນກໍຄືທອງຄຳ ເພາະໃນຮອບນີ້ກະເທຣດໃນກຣາຟຂອງທອງຄຳເດີ້. ສະບາຍດີເດີ້. ດຽວຈະແຊໜ້າຈໍເຮົາເນາະ ຄືຕອນນີ້ເຫັນບໍ່ ຊ່ວງທີ່ມັນຂຶ້ນມັນກະຂຶ້ນງາມເລີຍທອງຄຳນະ ຊ່ວງທີ່ມັນຂຶ້ນມັນກະຂຶ້ນງາມເລີຍ. ຊ່ວງຫົວແລງນະ ມັນມີການທຸບໂຕລົງໜ້ອຍໜຶ່ງໃນກຣາຟຂອງທອງຄຳ ແຕ່ວ່າຕອນນີ້ກະເລີ່ມຈະປັບໂຕຂຶ້ນລະ ເລີ່ມຈະປັບໂຕຂຶ້ນລະ. ລາຄາທອງຄຳໂລກກະຂຶ້ນ ລາຄາຄຳລາວກະຂຶ້ນເນາະ 41 ລ້ານປາຍໆລະ 5 ແສນ ປັດຈຸບັນນີ້. ສະບາຍດີອາຈານ ສະບາຍດີ. ໂອເຄ ສະບາຍດີເດີ້. ສຳລັບໃຜທີ່ຄິດຈະເອົາເມຍໃນເສດຖະກິດປັດຈຸບັນນີ້ ກໍຄືລາຄາຄຳ 40 ປາຍລ້ານນີ້ ຄຶດຍາກຢູ່ເນາະ ຄຶດຍາກຢູ່. ບໍ່ເອົາແລ້ວ ຄັນເປັນແບບນັ້ນອາຈານ. ໂອ້ ກໍຕ້ອງອັນນັ້ນແລ້ວເນາະ ຄັນຊິເອົາກໍຕ້ອງລົມກັບແມ່ເຖົ້າດີໆວ່າ ຂໍດາວເອົາໄດ້ບໍ່ ຂໍຜ່ອນເອົາໄດ້ບໍ່? ດາວໄດ້ບໍ່ ມັດຈຳໄດ້ບໍ່? ໂອ້ ຄັນບໍ່ຄືຊິບໍ່ໄດ້ເນາະອາຈານ. ຈະໄດ້ມາຂຶ້ນຮອດ 50 ລ້ານນີ້ແຮງແລ້ວເນາະ. ມາ ໂອເຄເດີ້ ສຳລັບງົບທີ່ຂ້ອຍເອົາມາເນາະ ສຳລັບງົບທີ່ຂ້ອຍເອົາມາ ແລ້ວກະຍອມຮັບຄວາມສ່ຽງໄດ້ຢູ່ທີ່ 352 ດອນເດີ້. ແຕ່ລະຄົນເອົາງົບມາເທົ່າໃດກະພະຍາຍາມບໍລິຫານຕົ້ນທຶນຂອງທຸກຄົນເອົາ. ຄົນມີງົບເທົ່າໃດ ຍອມຮັບຄວາມສ່ຽງເທົ່າໃດ ກະໄປຕາມທີ່ຄົນນັ້ນຍອມຮັບຄວາມສ່ຽງໄດ້. ບໍ່ແມ່ນວ່າເຮົາມີງົບຢູ່ທັງເບິດມີຢູ່ 200 ກະຊິເອົາມາເທຣດ 200 ເບິດເລີຍ. ບໍ່ແນະນຳເນາະ ເຮົາແບ່ງອອກມາຈັກ 30 ເປີເຊັນບໍ່ 20 ເປີເຊັນຂອງຕົ້ນທຶນ ເອົາເຂົ້າມາເທຣດແບບນີ້. ແລະ ເປົ້າໝາຍໃນການເກັງກຳໄລຂອງຂ້ອຍເນາະ ຂ້ອຍບໍ່ໄດ້ເອົາຫຼາຍ 15 ຫາ 20 ເປີເຊັນຂອງຕົ້ນທຶນ. ກະມາເບິ່ງກັນວ່າຈະໄດ້ບໍ່ໃນ ກຣາຟທອງຄຳອາຈານ. ແມ່ນໆ 15 ຫາ 20 ເປີເຊັນຂອງຕົ້ນທຶນເນາະ ດຽວເບິ່ງກັນວ່າຈະໄດ້ບໍ່. ຖ້າວ່າໄດ້ກະຖືວ່າໂຊກດີໄປ ຖ້າຫາກວ່າບໍ່ໄດ້ເນາະ ເຮົາກະຖືວ່າຂາດທຶນໄປໃນງົບທີ່ເຮົານັ້ນຍອມຮັບຄວາມສ່ຽງໄດ້ໃນປະລິມານນີ້. ໂອເຄ ມາ ສຳລັບໃຜທີ່ຈະເທຣດນຳເນາະ ຫຼືວ່າໃຜທີ່ເຂົ້າມາແລ້ວເນາະ ຕຸ້ຍກະຕ້ອງຂໍຢ້ຳກ່ອນເລີຍວ່າ ສຳລັບໃຜທີ່ຈະອອກອໍເດີນຳກະອອກໄດ້ເນາະ ວິເຄາະນຳກັນ. ຖ້າວິເຄາະຕົງກະຕາມ ວິເຄາະບໍ່ຕົງມັນກະສາມາດທີ່ຈະສວນໄດ້. ເພາະວ່າໃນການເປີດມີດຕິງນີ້ ຕຸ້ຍກະບໍ່ກ້າກາຣັນຕີໄດ້ວ່າຮອບນີ້ຕຸ້ຍຈະບວກ ຕຸ້ຍຈະມີກຳໄລ ເພາະຕຸ້ຍກະບໍ່ໄດ້ຮູ້ອະນາຄົດລ່ວງໜ້າຂະໜາດນັ້ນ. ຖ້າວ່າຮູ້ນີ້ເນາະ ບອກເລີຍ ລໍອອກແຕ່ ອອກໄມ້ໃດກະວິນໄມ້ນັ້ນເນາະ. ສະນັ້ນເຮົາບໍ່ໄດ້ຮູ້ອະນາຄົດ ໃນການວິເຄາະຂອງເຮົາເປັນການທີ່ເຮົານັ້ນໃຊ້ຄວາມຮູ້ທີ່ເຮົານັ້ນສຶກສາມາ ແລະກະອີງຕາມປະສົບການທີ່ເຮົານັ້ນເທຣດມາ. ສະນັ້ນມັນຈະມີຈຸດທີ່ເຮົາວິເຄາະແລ້ວມັນຖືກທາງ ແລະກະຈຸດທີ່ເຮົານັ້ນວິເຄາະແລ້ວມັນໄປຜິດທາງ. ແນ່ນອນມີໄດ້ມີເສຍ. ໃຜທີ່ຈະເທຣດ ຫຼື ອໍເດີນຳກະຕ້ອງຍອມຮັບຄວາມສ່ຽງໃນຈຸດນີ້ໃຫ້ໄດ້ເນາະ. ທຸກອໍເດີທີ່ເຮົາອອກໄປມີໂອກາດທີ່ຈະຂາດທຶນ ແລະ ມີໂອກາດທີ່ຈະໄດ້ກຳໄລທຸກອໍເດີເນາະ. ບໍ່ມີອໍເດີໃດທີ່ຈະມີຄຳວ່າ 100 ເປີເຊັນ ເຮົາອອກໄປແລ້ວອໍເດີນີ້ວິນ 100 ເປີເຊັນແນ່ນອນ ບໍ່ມີເນາະ. ທຸກອໍເດີມີໂອກາດທີ່ຈະເສຍທຸກອໍເດີກັນ. ມາ ດຽວເຮົາມາເລີ່ມກັນໃນອໍເດີຕໍ່ໄປເດີ້. ຂ້ອຍຈະໄປຢູ່ທີ່ໄມ້ແລກກະປະມານຢູ່ 10 ດອນ ປະມານ 10 ດອນ. ເປົ້າໝາຍກຳໄລກະຄືຢູ່ທີ່ 35 ຫາ 50 ເປີເຊັນ ຫາ 50 ດອນ. 50 ເປີເຊັນນີ້ຄື 100 ປາຍເນາະ 35 ຫາ 50 ດອນ ເປົ້າໝາຍໃນການເກັງກຳໄລຂອງຂ້ອຍ. ປັບເງິນໄດ້ ໃນການຄູນເງິນລິມິດໄດ້ຢູ່ປະມານຫ້າໄມ້ ສຳລັບງົບຂອງຂ້ອຍ ໃນການຄູນເງິນໄດ້. ສຳລັບໃຜທີ່ຄູນເງິນໄດ້ຫ້າໄມ້ກະຕາມໄດ້ ໃຜທີ່ຄູນເງິນໄດ້ ໂອ້ ຂ້ອຍຊວນແລ້ວ ເມື່ອກີ້ອາຈານຊະນະແລ້ວ. ນິ່ງແທ້ເນາະ ບາດນີ້ນິ່ງລະ. ມາ ອໍເດີນີ້ຂາຍເດີ້. ຂາຍ ໂອເຄ. ປຶບ ແຕ່ວ່ານິ່ງເກີນໄປວ່າ ຄືໃນຊ່ວງທ້າຍ. ມາ ອໍເດີນີ້ຂາຍລົງມາ ດຽວເບິ່ງກັນວ່າ ທີ່ຜ່ານມານີ້ເຮົາກະເຫັນຫຼາຍຈຸດຢູ່ທີ່ວ່າມັນຫຼິ້ນສາມຂຽວ ແລ້ວພັກໂຕແດງໜຶ່ງແທ່ງ ສອງຈຸດນີ້ບໍ່? ດຽວເບິ່ງກັນວ່າໃນຈຸດນີ້ມັນຫຼິ້ນມາສາມຂຽວແລ້ວຈະພັກໂຕແດງໄດ້ບໍ່? ໂອ້ ແຕ່ຈຸດນີ້ມັນເກີດມາສີ່ເນາະ. ໂອ້ ຄືນິ່ງຄັກແທ້ບາດນີ້ກາບທອງຄຳ. ເອົ້າ ບໍ່ໄດ້ແລ້ວກໍບໍ່ເສຍ. ນິ່ງແບບນີ້ນີ້ອາດຈະເຂົ້າຕະຫຼາດຍາກໄດ໋. ເຮົາສັງເກດເບິ່ງແທ່ງທຽນ ຫຼືວ່າການເຄື່ອນທີ່ປະລິມານ ແຮງຊື້ແຮງຂາຍມັນຄ່ອນຂ້າງຈະຍາກ ມັນນິ່ງເກີນໄປ. ໂອເຄ ກີ້ນີ້ບໍ່ໄດ້ແລ້ວກໍບໍ່ເສຍ ກໍເດີນເງິນປົກກະຕິ. ໂອ້ ໄມ້ນີ້ກໍຖືວ່າແຮງຂາຍກໍເທລົງມາຫຼາຍ ຕາມຂາຍອີກເທື່ອໜຶ່ງເດີ້. ເຊິ່ງ ນະ ຕອນນີ້ເນາະ ທີ່ຂ້ອຍຕີຖານໃນຈຸດນີ້ໄວ້ ຄືເຮົາຄິດວ່າມັນຈະຫຼິ້ນໃນກອບຕົວນີ້ເນາະ ຂຶ້ນລົງ ຂຶ້ນລົງຕາມກອບຕາມຖານຕົວນີ້ລະ. ຖ້າວ່າມັນບໍ່ທະລຸໄປທາງໃດທາງໜຶ່ງ ມັນຈະຫຼິ້ນຢູ່ໃນໂຊນນີ້ ໄຊເວໃນໂຊນນີ້ກ່ອນ. ຖ້າວ່າມັນທະລຸຈຸດນີ້ຂຶ້ນໄປ ອາດຈະໄປຕໍ່ເລື້ອຍໆ ແຕ່ຖ້າວ່າມັນທະລຸຕົວນີ້ລົງມາ ອາດຈະເປັນເທຣນຂາລົງເລີຍ. ມາ ດຽວເບິ່ງເນາະ ອໍເດີນີ້ເປັນອໍເດີທີສອງ ກ່ອນໜ້ານີ້ກໍຖືວ່າເຮົາສະເໝີ ບໍ່ໄດ້ກໍບໍ່ເສຍ. ຈັ່ງໃດ ວິນໄດ້ບໍ່? ໂອເຄ ໄປກັນຕໍ່ເດີ້. ດຽວມາເບິ່ງໃນອໍເດີນີ້ ພະຍາຍາມຂຶ້ນໄປແທ່ງຕົວນີ້ນະ ແຕ່ວ່າຂຶ້ນໄປແລ້ວແຮງຂາຍນັ້ນເທລົງມາອີກເດີ້. ລໍຊ່ວງ 5 ວິສຸດທ້າຍເດີ້ 5 ວິສຸດທ້າຍ. ໂອເຄ ນິ່ງແບບນີ້ຕາມຂາຍເດີ້ ເຊລເລີຍ. ທຸກຄົນກໍວິເຄາະໄປນຳກັນເນາະ ຖ້າວ່າຕົງກໍຕາມ ບໍ່ຕົງກໍສວນໄດ້. ເຊິ່ງເປັນຫຍັງຈຶ່ງວ່າຂາຍລົງມາໃນອໍເດີນີ້? ຄືໃນແທ່ງກ່ອນໜ້ານີ້ເນາະ ມັນເປີດປຶບ ມັນຂຶ້ນໄປ ແຕ່ວ່າຂຶ້ນໄປແລ້ວມີແຮງຂາຍນັ້ນເທລົງມາ ເທລົງມາແລ້ວຢຸດນິ່ງເດ ບໍ່ມີການເຄື່ອນທີ່. ນັ້ນມັນບົ່ງບອກວ່າໃນແທ່ງຕົວນີ້ເນາະ ມີແຮງຂາຍທີ່ເຂົ້າມາ ແຮງຊື້ນີ້ມີໜ້ອຍແລ້ວ ເພາະຂຶ້ນໄປແລ້ວຖືກແຮງຂາຍນັ້ນເທລົງມາ. ແລະອີກຢ່າງໃນຈຸດນີ້ກໍຖືວ່າບໍ່ທັນຈຳກັບຖານນະຄັບ ທີ່ຂ້ອຍວາງໄວ້. ດຽວເບິ່ງເນາະ ອູ້ ຕາມ ໄດ້ບໍ່? ເປົາ ລົງມາຍາວ ແຕ່ວ່າຕາມແລ້ວກໍມັນດີດແຮງຊື້ເພື່ອດັນໄປ. ຖ້າວ່າຖານຮັບເນາະ ຄືມັນມີກຸ່ມຄົນທີ່ຕັ້ງລາຄາຊື້ໄວ້ແລ້ວເນາະ ໃນເມື່ອມັນລົງມາໃກ້ຈຸດທີ່ເຂົາເຈົ້ານັ້ນຕ້ອງການຊື້ ໃນຈຸດນີ້ຖ້າວ່າເຂົາເຈົ້າຊື້ຫຼາຍ ແນ່ນອນລາຄາຂອງມັນອາດຈະດີດໂຕຂຶ້ນໄປ. ມາ ປັບເງິນເດີ້. ດຽວໄມ້ນີ້ຜ່ານໄປກ່ອນເນາະ ດຽວໄມ້ນີ້ຜ່ານໄປກ່ອນເດີ້. ຖ້າເຮົາຕາມຂາຍເທື່ອໜຶ່ງກະຍັງລັງເລໃນຈຸດນີ້ ດຽວຂໍຜ່ານໄປກ່ອນ. ບໍ່ຈຳເປັນຕ້ອງເທຣດທຸກໄມ້ເນາະ ບໍ່ຈຳເປັນຕ້ອງເທຣດທຸກໄມ້ ເຮົາລໍຈັງຫວະເອົາ. ເພາະລັງເລວ່າມັນໃກ້ກັບຖານຕົວນີ້ຫຼາຍເກີນໄປ ຖານຮັບໃນກອບນ້ອຍໆຕົວນີ້ ມັນຢ້ານມັນຈະຫຼິ້ນໄຊເວ ຖ້າວ່າຕາມຂາຍລົງມາກະສ່ຽງຢູ່ ກໍເລີຍວ່າຜ່ານໄປກ່ອນ. ນະ ໂອ້ ຖືວ່າປິດເຄຍໄດ້ເນາະ ໃຜທີ່ຊື້ໄປກີ້ນີ້ກະອາດຈະວິນງາມໆລະ. ໂອເຄ ມາ ດຽວເບິ່ງໃນບໍລິເວນນີ້ເນາະ ມາເບິ່ງໃນບໍລິເວນນີ້ທີ່ວ່າມັນລົງມາຕາມກັບຖານຮັບແລ້ວ ໃນຈຸດນີ້ແຮງຊື້ຜັກດັນຂຶ້ນໄປຊັດເຈນຢູ່ ຊັດເຈນຢູ່. ໂອ້ ມາ ໂອເຄ ຕາມໄປທີ່ຝັ່ງຊື້ເດີ້. ໂອ້ ຊື້ປຸບເທປັບເລີຍ. ປາດ ຂຶ້ນຢູ່ດີໆຢູ່ນະ. ພໍແຕ່ເຮົາຊື້ປຸບເທປັບເລີຍ ກຣາຟມັນເທຊ່ວງທ້າຍ. ໂອເຄ ມາ ບໍ່ເປັນຫຍັງ ເອົາລຸ້ນກັນເນາະ. ອິນດິເຄເຕີ moving average ນີ້ກະຊີ້ຂຶ້ນໄປແລ້ວໃນຖານທີ່ເປັນຖານຮັບໃນຈຸດໃກ້ໆນີ້ ມີໂອກາດຈະຂຶ້ນໄປຕໍ່ໄດ້ຢູ່. ທັງນີ້ທັງນັ້ນ ມາລຸ້ນນຳກັນເນາະ ມາລຸ້ນນຳກັນ ບໍ່ມີຄຳວ່າ 100%. ມາ ອໍເດີນີ້ວ່າຈັ່ງໃດ? ຂຽວນ້ອຍກໍຂຽວໄດ້ບໍ່? ສາມ ສອງ ໂອເຄ ນີ້ ຖ້າເຮົາໄດ້ກຳໄລ ຈະບໍ່ໄດ້ເນັ້ນຢູ່ກັບຕະຫຼາດດົນເດີ້ ໄດ້ກຳໄລແລ້ວກະພັກເລີຍ ບໍ່ໄດ້ເນັ້ນຢູ່ກັບຕະຫຼາດດົນ. ເຮົາຢູ່ດົນ ເຮົາບໍ່ຮູ້ວ່າຕະຫຼາດມັນຈະເປັນຈັ່ງໃດ ໄດ້ຕາມເປົ້າເຮົາກໍພັກນະ. ແຕ່ວ່າຕອນນີ້ຄືຍັງບໍ່ໄດ້ຕາມເປົ້າເດີ້ ເຮົາຈະໄປຕໍ່. ອໍເດີນີ້ຕຸ້ຍຍັງມັກໄປທີ່ຝັ່ງຊື້ອີກເດີ້ນະ ແຮງຊື້ຍັງ ຖືວ່າຍັງຜັກດັນລາຄາຂຶ້ນໄປເລື້ອຍໆຢູ່. ດຽວເບິ່ງເນາະວ່າມັນຈະຂຶ້ນມາຫາຖານ ຫຼື ກອບແນວຕ້ານຂອງມັນດ້ານເທິງນີ້ບໍ່ ໃນຈຸດນີ້. ເພາະໃນບໍລິເວນນີ້ກໍແຮງຊື້ຜັກດັນລາຄາຂຶ້ນໄປຢູ່ ແຕ່ຖ້າມັນຂຶ້ນແບບສະຫຼັບນີ້ກໍອັນຕະລາຍຄືກັນໄດ໋ ມັນຂຶ້ນແບບແທ່ງທຽນສະຫຼັບນີ້. ດຽວມາລຸ້ນກັນເນາະ ວ່າອໍເດີນີ້ມັນຈະຜັກດັນລາຄາຂຶ້ນໄປຕໍ່ໃຫ້ເຮົາໄດ້ບໍ່. ໃນຈຸດນີ້ກໍມັນຫຼິ້ນໃນໄຊເວ ໃນກອບຢູ່ເນາະ ໃນກອບໃນຖານ ໃນຈຸດນີ້. ມາ ອຸ້ຍ ກັບໄດ້ບໍ່ ກັບໄດ້ບໍ່? ອຶບ ລົງມາສະຫຼັບເປັນແດງໜ້ອຍເນາະ. ແຕ່ຖ້າຫາກວ່າເຮົາສັງເກດນີ້ ຖ້າວ່າມັນຫຼິ້ນໄຊເວແທ້ໆເນາະ ຕາມສະຫຼັບເອົາກໍໄດ້. ຄືເປັນຫຍັງຈັ່ງວ່າຊັ້ນ? ສະຫຼັບມາໜຶ່ງໄມ້ ສະຫຼັບກັບແທ່ງທຽນລໍຖ້າມັນເດີ້ ໂທດນະ ສອງໄມ້ ສາມໄມ້ ໄມ້ນີ້ຜ່ານໄປກ່ອນເດີ້ ອາດຈະບໍ່ທັນລະ. ມັນສະຫຼັບມາສາມໄມ້ໃນໂຊນນີ້ເນາະ ສະຫຼັບກັບແທ່ງທຽນລໍຖ້າມາສາມໄມ້ ໄມ້ນີ້ມັນຕາມສີ. ໂອເຄ ດຽວເບິ່ງເນາະວ່າມັນ ແທ່ງຕົວນີ້ມັນຈະຫຼິ້ນສະຫຼັບອີກໄດ້ບໍ່? ຖ້າວ່າມັນຫຼິ້ນສະຫຼັບແບບນີ້ເນາະ ເຮົາຈະຕາມພຶດຕິກຳຂອງຕະຫຼາດໄປເລີຍ ຈະຫຼິ້ນສະຫຼັບໄປເລື້ອຍໆ. ເພາະວ່າຊ່ວງນີ້ກະຢູ່ໃນຊ່ວງທີ່ມັນ ກຣາຟມັນໄຊເວ ມັນລັງເລ ມັນຍັງບໍ່ທັນໝັ້ນໃຈວ່າມັນຈະຂຶ້ນຕໍ່ບໍ່ ຫຼືມັນຈະລົງຕໍ່ ໃນຊ່ວງທີ່ມັນລັງເລ. ສະນັ້ນມີໂອກາດທີ່ມັນຈະປິດແບບຂຽວແດງ ຂຽວແດງຫຼາຍໄມ້ເລີຍ. ອຶບ ໂອ້ ແດງເນາະ ອໍເດີນີ້ລົງມາແດງເດີ້. ມາ ມັນຢາກວິບວັບວິບວັບໃນຊ່ວງທ້າຍໜ້ອຍໜຶ່ງ. ໂອ້ ຖືວ່າຍັງເທລົງມາຢູ່ເດ້ ຍັງຂາຍຍັງເທຢູ່ເດ້. ປາດ ສະວິງແຮງແທ້ ທີມໄຊສອງຟາກເລີຍ. ໂອເຄ ຊື້ເດີ້ ແຮງຊື້ດັນຂຶ້ນໄປ ຊື້ເດີ້ ຊື້ເດີ້ ອໍເດີນີ້. ມາ ແຕ່ວ່າອໍເດີນີ້ຢາກສະວິງແຮງໜ້ອຍໜຶ່ງ ລົງມາຍາວປຸບ ດີດຂຶ້ນໄປ ດີດຂຶ້ນໄປປຸບ ກະເທລົງມາຊ່ວງທ້າຍ. ໃນມາລຸ້ນເນາະວ່າ ໃນໂຊນນີ້ມັນຈະຫຼິ້ນສະຫຼັບໃຫ້ເຮົາໄດ້ບໍ່? ມັນຕາມສີມາໄມ້ນີ້ໄມ້ໜຶ່ງ ໄມ້ດຽວ. ເບິ່ງກັນ ມັນຈະກັບມາສູ່ໃນຮູບແບບຂອງຕະຫຼາດສະຫຼັບແທ່ງທຽນລໍຖ້າຄືອະດີດທີ່ຜ່ານມາໃນຈຸດນີ້ໄດ້ບໍ່? ວ່າຈັ່ງໃດ? ສາມ ອຶບ ເອີຍ ບໍ່ຂຶ້ນພຸ້ນເນາະ. ໂອເຄ ປັບເງິນເດີ້ ເຮົາຜ່ານໄປແລ້ວສອງໄມ້ແມ່ນບໍ່? ລິມິດເຂົາຄືຫ້າໄມ້ເດີ້. ມາ ບັດນີ້ເຮົາຈະຕີກອບສັ້ນລົງເລື້ອຍໆເນາະ ຈຸດນີ້ ເພາະວ່າມັນເລີ່ມຈະຫຼິ້ນໃນກອບທີ່ມັນສັ້ນລົງ ສັ້ນລົງ ນ້ອຍລົງ ນ້ອຍລົງລະ. ມາ ອໍເດີນີ້ຂາຍອີກເທື່ອໜຶ່ງເດີ້ ຈະຫຼິ້ນສະຫຼັບອີກເທື່ອໜຶ່ງ ລອງວັດກັນອີກເທື່ອໜຶ່ງເດີ້. ເອົາຕາມສະຫຼັບມາພາກສອງໄມ້ເນາະ ໄມ້ນີ້ເລືອກຈະຕາມສະຫຼັບອີກເທື່ອໜຶ່ງ. ມີໃຜທັນບໍ່? ມາ ດຽວມາລຸ້ນເອົາວ່າມັນຈະກັບມາສະຫຼັບໄດ້ບໍ່? ຖ້າມັນຫຼິ້ນໄຊເວແທ້ເນາະ ສ່ວນຫຼາຍນີ້ມັນຈະສະຫຼັບກັບແທ່ງທຽນລໍຖ້າ ຊິເປັນສ່ວນຫຼາຍ. ຖ້າວ່າມັນຫຼິ້ນໃນກອບນ້ອຍໆແບບນີ້ ໂອກາດທີ່ມັນຈະຫຼິ້ນສະຫຼັບສູງ. ມາ ດຽວມາເບິ່ງນຳກັນ ຫວັງວ່າມັນຈະບໍ່ສະວິງ. ສາມ ສອງ ອຶບ ໂອເຄ ນີ້ ເຖິງແມ້ວ່າຈະບໍ່ໄດ້ວິນທຸກໄມ້ເນາະ ແຕ່ວ່າເຮົາກະເນັ້ນບໍລິຫານຕົ້ນທຶນເອົາ. ແນ່ນອນໃນການເທຣດນີ້ ເທັກນິກອາດຈະມີບາງຊ່ວງທີ່ມັນໄດ້ຜົນ ແລະກະບາງຊ່ວງທີ່ມັນບໍ່ໄດ້ຜົນ, ແຕ່ສິ່ງສຳຄັນຄືເຮົາບໍລິຫານຕົ້ນທຶນ. ບໍ່ວ່າຈະໃຊ້ເທັກນິກຕົວໃດກໍຕາມ, ການບໍລິຫານຕົ້ນທຶນຂອງເຮົາເນີ້ຍສຳຄັນ ສຳຄັນເລີຍລະ. ໂອເຄ ອໍເດີນີ້ໄປທີ່ຝັ່ງຂາຍອີກເດີ້, ຈະເລືອກທີ່ຈະຫຼິ້ນສະຫຼັບອີກເທື່ອໜຶ່ງ. ຂາຍເດີ້. ລຸ້ນເນາະວ່າມັນຈະຫຼິ້ນໄຊເວແບບນີ້ໄປຫຼາຍສ່ຳໃດ. ຄືກຣາຟຖ້າວ່າມັນສິ້ນສຸດການເປັນເທຣນ ມັນກໍຈະຫຼິ້ນສະຫຼັບ ຫຼິ້ນໄຊເວໄປເລື້ອຍໆ. ຖ້າວ່າມັນທະລຸໄປທາງໃດທາງໜຶ່ງ ໂອເຄ ມີໂອກາດທີ່ມັນຈະປ່ຽນໄປ ປ່ຽນແນວໂນ້ມໄດ້, ແຕ່ຊ່ວງນີ້ຄືມັນຍັງຫຼິ້ນໄຊເວຢູ່. ມາ ອໍເດີນີ້ລົງມາໄດ້ບໍ່? ແດງນ້ອຍກໍແດງ. ອຶບ ເປັນແທ່ງທຽນໂດຈິນ້ອຍໆເນາະ. ບໍ່ຫຍັງ ໄປກັນຕໍ່. ດຽວມາເບິ່ງອໍເດີນີ້ເດີ. ຖ້າມັນທິ່ມຊ້າຍສອງຟາກແບບນີ້ນີ້ ເຂົາຈະຜ່ານດະ ເຂົາຈະຜ່ານດະ. ເຊິ່ງໃນການທີ່ແທ່ງທຽນໃນແທ່ງໜຶ່ງມັນທິ່ມຊ້າຍສອງຟາກນີ້ ມັນມີຄວາມລັງເລເຂົ້າມາໃນແທ່ງນັ້ນຢູ່ແລ້ວເນາະ. ຄືກ່ອນອື່ນເຮົາຕ້ອງມາທຳຄວາມເຂົ້າໃຈກັນກ່ອນວ່າສາເຫດທີ່ມັນທິ່ມຊ້າຍນະ ຄືໄສ້ທຽນດ້ານເທິງນີ້ມັນເກີດຈາກຄວາມຕ້ອງການຂາຍແມ່ນບໍ່? ໃນເມື່ອໃນອະດີດມັນມີການຜັກດັນລາຄາຂຶ້ນໄປ ແລ້ວມັນມີການຜັກດັນລາຄາລົງມາ ມັນເກີດມີການທິ່ມໄສ້ນີ້ ຄືມັນມີແຮງຂາຍນັ້ນເຂົ້າມາ ແລະ ໄສ້ທຽນດ້ານລຸ່ມນີ້ກໍຄືມັນເກີດຈາກຄວາມຕ້ອງການຊື້ ໃນອະດີດນັ້ນ ມັນມີແຮງຂາຍເທລົງມາ ແຕ່ມັນຖືກແຮງຊື້ນັ້ນຜັກດັນລາຄາຂຶ້ນໄປ ມັນຈຶ່ງເກີດມີການທິ່ມໄສ້ທຽນແບບນີ້. ໃນກໍລະນີທີ່ມັນທິ່ມໄສ້ສອງຟາກເນາະ ກໍຄືບໍ່ຢາກແນະນຳໃຫ້ອອກອໍເດີເລີຍໃນຈຸດນັ້ນ. ມາ ໂອເຄ ແລກໆເນາະ ມັນເລີ່ມຈະຫຼຸດກອບສັ້ນໆ ກອບນ້ອຍໆ ຕົວນີ້ລະ. ດຽວເບິ່ງວ່າມັນຈະຂຶ້ນໄປໄດ້ບໍ່ ຫຼຸດຂຶ້ນໄປໄດ້ບໍ່. ຢາກຜ່ານອີກເດີ ຮອນດ້າ. ເຮົາຢາກຈະຊື້ຂຶ້ນໄປຢູ່ ແຕ່ວ່າມັນຫຼຸດບໍ່ຊັດເຈນ ແລະ ອີກຢ່າງແທ່ງທຽນຕົວນີ້ກະເປັນແທ່ງທຽນທີ່ລັງເລ ທິ່ມໄສ້ສອງຟາກ ຄືໃນແທ່ງກ່ອນໜ້ານີ້ເລີຍ. ແຕ່ແຮງຊື້ນີ້ຜັກດັນຂຶ້ນໄປເລື້ອຍໆຢູ່. ເບິ່ງເນາະ ແລກໆມັນຫຼິ້ນກອບໃຫຍ່ ແຕ່ຫຼັງຈາກນັ້ນຄືມັນມາຫຼິ້ນກອບນ້ອຍໆໆແລ້ວ. ຫຼັງຈາກທີ່ມັນຫຼິ້ນກອບນ້ອຍແລ້ວ ມັນພະຍາຍາມຈະທະລຸຂຶ້ນໄປ. ດຽວເບິ່ງເນາະ ມັນຈະຂຶ້ນໄດ້ບໍ່. ແຕ່ແທ່ງຕົວນີ້ນີ້ເທລົງມາຫຼາຍເລີຍລະ. ບໍ່ ຄວາມອັນຕະ ອູ້ ປາດ ໂອ້ ໃຜກົດຊື້ໄປກີ້ນີ້ ໃຜອອກອໍເດີນີ້ ເສຍວາບເລີຍເນາະ. ປາດ ເປັນໄປໄດ້ຈັ່ງໃດ? ປາດ ໂຕ ທຸກຄົນ ເລີ່ມອັນຕະລາຍແລ້ວເດີ. ໂອເຄ ໃນເມື່ອແຮງຊື້ຍັງຈະພະຍາຍາມຂຶ້ນໄປຕາມຊື້ເດີ. ມາ ດຽວມາເບິ່ງເນາະວ່າມັນຈະຂຶ້ນມາຫາຕົວເທິງນີ້ບໍ່. ຂຶ້ນມາຫາຕົວເທິງນີ້ ຫຼັງຈາກທີ່ມັນຫຼຸດຕົວນີ້ລົງມາແລ້ວ ຫຼຸດຕົວນີ້ຂຶ້ນໄປແລ້ວແມ່ນບໍ່? ແລກເຮົາຄິດວ່າມັນຈະຫຼຸດຈາກກອບໃຫຍ່ນີ້ລົງມາກອບນ້ອຍແລ້ວ ມັນຈະຫຼິ້ນໄປມາໄປມາຈຸດນີ້. ແຕ່ວ່າໃນໂຊນນີ້ຄືມັນຫຼຸດຂຶ້ນໄປແລ້ວ ຫຼຸດກອບນ້ອຍທີ່ເຮົາຕີກ່ອນໜ້ານີ້ຂຶ້ນໄປແລ້ວ. ມາ ຢ່າພາວພັກໂຕຕິລະ. ໄດ້ບໍ່? ອີກໜຶ່ງແທ່ງ. ອຶບ ອຸ້ຍ ຖືກຈັງຫວະຊ້ຳພຸ້ນເນາະ. ມັນຂຽວມາສອງ ສີ່ ຫົກ ເຈັດໄມ້ ຖືກຈັງຫວະມັນພັກໂຕ. ໄປ ໂອເຄ ໄປກັນຕໍ່ເດີ. ກີ້ນີ້ເຮົາໄປທີ່ 20 ບໍ່? ໂອເຄ ອໍເດີນີ້ໄປທີ່ 40. ມາ ອໍເດີນີ້ພຸ້ນເນາະ ຈັ່ງໃດກໍຕາມເດີ ບາຍອີກເທື່ອໜຶ່ງເດີ ຊື້ເດີ ຊື້ອີກເທື່ອໜຶ່ງເດີ ໄປທີ່ 40 ດອນ. ຕະຫຼາດຕອນນີ້ກະພະຍາຍາມຂຶ້ນໄປຢູ່ ພະຍາຍາມຈະຜັກດັນຂຶ້ນໄປຢູ່. ດຽວເບິ່ງກັນ ມັນຈະຂຶ້ນມາຫາກອບຕົວເທິງນີ້ອີກບໍ່ ໃນຈຸດນີ້ ຈຸດເກົ່າຂອງມັນ ໃນຈຸດນີ້ພຸ້ນເນາະ. ຢ່າຂຶ້ນສະຫຼັບໄດ໋. ດຽວເບິ່ງເນາະ ຊ່ວງທ້າຍວ່າແຮງຊື້ຈະຂຶ້ນມາຜັກດັນຂຶ້ນໄປໃຫ້ເຮົາໄດ້ບໍ່. ວ່າຕິຊິມາຂຶ້ນແບບສະຫຼັບນີ້ ໜ້ອຍໜຶ່ງ ໄດ້ບໍ່? ອຶບ ຂຽວ ອຶບ ໂອ້ຍ ບໍ່ຂຶ້ນພຸ້ນ ປາດ ໜ້ອຍດຽວເທົ່ານັ້ນ. ເລີ່ມມາສາມໄມ້ແລ້ວເນາະ ເລີ່ມມາໄມ້ທີສາມແລ້ວໄດ໋. ປາດ ອີຕູດຂຶ້ນອີກໜ້ອຍໜຶ່ງກໍບໍ່ເນາະ ແຮງຊື້ມັນຍັງບໍ່ຫຼາຍພໍ. ປັບເງິນເດີ. ມາ ອໍເດີນີ້ເລືອກຊື້ອີກເດີ ໄປອີກ. ເອົາ ມາ ມັນຊິຂຶ້ນໃຫ້ເຮົາໄດ້ບໍ່ຈັກໄມ້? ມາ ໄດ້ແລ້ວນະ ຈັງຫວະນີ້ ຈັງຫວະນີ້ຕ້ອງຂຽວແລ້ວລະເນາະ ຕ້ອງຂຽວແລ້ວລະ. ມາ ຂຶ້ນງາມໆໄດ້ບໍ່? ໂອ້ ຄືນ້ອຍແທ້ ນ້ອຍລິບຫຼີແທ້ລະ. ໂອ້ ໂທດເນາະ ຂຽວໄດ້ບໍ່? ຈັງຫວະນີ້ ຂຽວໄດ້ບໍ່? ຂຽວນ້ອຍກໍຂຽວ. ໂອ້ຍ ປາດ ໂທດເນາະ ຂຽວຢູ່ຈັກໜ້ອຍໜຶ່ງກໍບໍ່ໄດ້. ໄມ້ທີສີ່ມາແລ້ວ ໄມ້ທີຫ້າ ລິມິດຂອງເຮົາແລ້ວ ເປັນໄມ້ສຸດທ້າຍໄດ໋. ຍັງເທລົງມາ. ດຽວລໍເດີ ອໍເດີນີ້ລໍເດີ. ປາດ ໃນຊ່ວງທີ່ມັນຂຶ້ນເນາະ ເຮົາຕາມສະຫຼັບມັນມາສອງໄມ້ແມ່ນບໍ່ ມັນບໍ່ໄປ. ໃນຊ່ວງນີ້ເຮົາບໍ່ໄດ້ອອກໄປ ແຕ່ວ່າຊ່ວງເຮົາຕາມຊື້ປຶບ ມັນກັບປິດແດງມາສາມໄມ້ເລີຍ. ໄມ້ນີ້ເຮົາບໍ່ໄດ້ອອກໄປ. ທອງຄຳເຮັດເຮົາແລ້ວເນາະ. ດຽວເບິ່ງເປັນສຸຍດາ. ສຸຍກະຫຼິ້ນຫຼຸດຈາກສະຫຼັບມາແລ້ວ ຫຼຸດຈາກທີ່ມັນຫຼິ້ນໄຊເວ ແລ້ວກະລົງມາ ກັບຂຶ້ນໄປອີກ ອີທີຣຽມ. ອີທີຣຽມແຮ່ງຫຼິ້ນກອບນ້ອຍຄັກ. ປາດ ພຸ່ງເລີຍ. ດຽວເບິ່ງທອງຄຳຄືນພຸ້ນເນາະ. ພະຍາຍາມຈັບຈຸດຂອງມັນກ່ອນ ດຽວໃຈເຢັນໆ. ໂອ້ ມາປິດຂຽວແທ່ງນີ້. ເຮົາຕາມຊື້ມາສາມໄມ້ ປິດແດງເບິດເລີຍ. ໄມ້ທີສີ່ ປິດຂຽວ. ບໍ່ຫຍັງ ເຫຼືອຢູ່ໜຶ່ງໂອກາດ. ເຫຼືອຢູ່ໜຶ່ງໂອກາດເດີ. ເຮົາຂາດທຶນໄປປະມານ 100 ປາຍໜ້ອຍໜຶ່ງເນາະ. ເຮົາມີງົບຢູ່ 352 ເຮົາຂາດທຶນໄປປະມານ 126 ດອນ. ດຽວໄມ້ທີຫ້າເຮົາເນາະ. ໄມ້ທີຫ້າກໍຄືເຮົາຈະໄປຢູ່ປະມານ ເຮົາຂາດທຶນຢູ່ 126 ແມ່ນບໍ່? ຈະໄປຢູ່ປະມານ 150 56 ເລີຍ. ຖ້າພາດກໍຄືຈະ stop loss. ເຮົາກໍຍັງງົບທີ່ເຮົາເອົາມາກໍຂາດທຶນຢູ່ ແຕ່ກໍບໍ່ຫຍັງ ຂາດທຶນກໍດຽວຄ່ອຍມາແກ້ເອົາໃໝ່ໃນມື້ຕໍ່ໄປ ຫຼືວ່າໃນຮອບເດິກເນາະ. ຖ້າວ່າມື້ນີ້ເຂົ້າຕະຫຼາດບໍ່ໄດ້ກໍອາດຈະພັກ. ມາຫຼິ້ນສະຫຼັບອີກແລ້ວ ໜຶ່ງ ສອງ. ຂຶ້ນແຮງແທ້. ຜ່ານເດີ ຜ່ານເດີ ພຸ່ງຈວດເລີຍ. ກັບມາຫຼິ້ນສະຫຼັບບໍ່? ມາ ດຽວລໍຈັງຫວະດີໆກ່ອນເນາະ ລໍຈັງຫວະກ່ອນ. ໃຈເຢັນໆ. ຍິ່ງເຮົາພາດຫຼາຍ ເຮົາຍິ່ງຕ້ອງໃຈເຢັນໃນການເທຣດນີ້. ແມ່ນເຮົາພາດຫຼາຍ ເຮົາຊິໃຊ້ອາລົມໃນການເທຣດເລີຍບໍ່ໄດ້. ໂອ້ ກັບລົງມາສະຫຼັບງາມໆ. ບໍ່ ອໍເດີນີ້ກໍວ່າຊິຕາມສະຫຼັບຢູ່ ແຕ່ວ່າຊ່ວງທ້າຍມັນພຸ່ງຂຶ້ນໄປ ແຮງຊື້ມັນພຸ່ງຂຶ້ນໄປບໍ່ຢຸດເລີຍ ກໍເລີຍວ່າບໍ່ກ້າທີ່ຈະຕາມສະຫຼັບແລ້ວ ແຮງຊື້ມັນພຸ່ງໄປຫຼາຍຂະໜາດນັ້ນ. ມາ ດຽວລໍກໍໄດ້ເນາະ ໃນໂຊນນີ້ລໍເອົາ. ໂອ້ ລົງແລ້ວກໍຂຶ້ນໄປອີກ. ໂອເຄ ໄມ້ນີ້ຂາຍເດີ. ອາດຈະຫຼຸດໄດ້ ອໍເດີນີ້ຂາຍເດີ. ມາ ມາລຸ້ນກັນເນາະ ໄມ້ນີ້ເປັນໄມ້ທີຫ້າລະ ເຮົາກະຄູນເງິນໄປລະ ແລ້ວກະລໍຈັງຫວະມາກະໄລຍະໜຶ່ງແລ້ວ. ມາ ດຽວເບິ່ງກັນເນາະ. ຖ້າວ່າພາດກະໂອເຄ ເຮົາກະຍອມຮັບໄປໃນຈຸດທີ່ເຮົານັ້ນຜິດພາດ. ໃນການເທຣດນີ້ ບໍ່ວ່າເຮົາຈະມີປະສົບການຫຼາຍສ່ຳໃດ ກະມີຜິດພາດໄດ້ເນາະ ຜິດພາດໄດ້ທຸກຄົນ. ມາ ອໍເດີນີ້ວ່າຈັ່ງໃດ? ສາມ ສອງ ອຶບ ໂອເຄ ຄຸ້ມຄ່າແກ່ການລໍ. ເນາະ ເກືອບໄປ ເກືອບຫຼັບເນາະ ເກືອບຫຼັບ. ຍັງຢູ່ໜ້ອຍໜຶ່ງຈຶ່ງໄດ້ຕາມເປົ້າເນາະ ຍັງຢູ່ໜ້ອຍໜຶ່ງຈຶ່ງໄດ້ຕາມເປົ້າເດີ. ມາ ໄປອີກອໍເດີໜຶ່ງເນາະ ໄປອີກອໍເດີໜຶ່ງ. ຖ້າວ່າວິນໄມ້ໃດໄມ້ໜຶ່ງ ເຮົາກໍຈະພັກເນາະ ຖ້າວິນໄມ້ໃດໄມ້ໜຶ່ງ ເຮົາກໍຈະພັກເດີ. ໄປຕໍ່ເດີ. ອໍເດີນີ້ເລືອກຂາຍອີກເດີ ເຊວອີກເທື່ອໜຶ່ງ. ຕອນມັນຂຶ້ນມັນກະຂຶ້ນຫຼາຍໄມ້ຢູ່ໃນໂຊນນີ້ ຕອນມັນລົງ ເບິ່ງມັນຈະລົງມາຫຼາຍໄມ້ບໍ່? ຢ່າເຍາະກັນນາ. ໃນຈຸດນີ້ ມາລຸ້ນກັນເນາະວ່າມັນຈະທຸບລົງມາໃຫ້ເຮົາໄດ້ບໍ່? ຂຶ້ນໄປຕາມແລ້ວທຸບລົງມາໄດ້ບໍ່? ວ່າຈັ່ງໃດ? ໂອ້ ນິ່ງເລີຍ ອຶບ ປາດ ກິບເລີຍ. ມາ ໂອເຄ ຄູນເງິນໄປກັນຕໍ່. ເຫຼືອອີກໄມ້ດຽວເທົ່ານັ້ນນະ ຕາມເປົ້າ. ໂອ້ ຖືວ່າແຮງຊື້ນີ້ ທາງການຮຸ້ນໄປຄັກແທ້ ສາມແທ່ງນີ້ທຽບເທົ່າກັນເລີຍ ສາມແທ່ງທຽນນີ້ທຽບເທົ່າກັນເລີຍ ບໍ່ມີແທ່ງໃດອັນນັ້ນເລີຍ. ມາ ເຮົາຕາມຊື້ເດີ ໃນເມື່ອແຮງຊື້ສາມແທ່ງທຽນນີ້ແບບວ່າເທົ່າກັນເລີຍ ເຮົາຈະຕາມແຮງຊື້ໄປໜຶ່ງອໍເດີ ໃນຈຸດນີ້. ມາ ແຮງຊື້ນີ້ຜັກດັນຂຶ້ນເລື້ອຍໆຢູ່. ຢາກຕິດຈຸດເກົ່າໜ້ອຍໜຶ່ງເນາະ ຢາກຕິດຈຸດນີ້ຈຸດໜ້ອຍ ເກົ່າໜ້ອຍໜຶ່ງ ແຕ່ເຮົາສັງເກດຈາກແຮງຊື້ນີ້ ຜັກດັນຂຶ້ນໄປຫຼາຍໄດ໋. ມາ ດຽວມາລຸ້ນກັນເນາະວ່າມັນຈະທະລຸຈຸດເກົ່າໃກ້ໆນີ້ບໍ່? ທະລຸໄດ້ບໍ່? ນິ່ງຄັກແທ້. ເອົາ ໄດ້ບໍ່? ຄັກແທ້ວະ. ຊິຂຶ້ນໜ້ອຍໜຶ່ງກໍບໍ່ ແດງນ້ອຍໆຢູ່. ມາເທຂຶ້ນໃນອໍເດີນີ້ອີກ. ບໍ່ວ່າຕິຊິຂຶ້ນສະຫຼັບຄືທີ່ຜ່ານມານີ້. ມາ ອໍເດີນີ້ໄປຕໍ່ອີກເດີ. ມາ ຊື້ອີກເດີ. ບໍ່ຊ້ຳຮອຍຕິ ຊິບໍ່ຂຶ້ນສະຫຼັບພຸ້ນເນາະ. ຕ້ອງຂຶ້ນຂຽວງາມໆໄດ້ລະນະ. ມາ ທະລຸໄປເລີຍໃນໂຊນນີ້ ໂຊນໃກ້ໆນີ້ ທະລຸເລີຍລູກ 8 ກິໂລແມັດ. ມາລຸ້ນກັນເນາະ ອໍເດີນີ້ ຢ່າໄດ໋ ຢ່າສະວິງເດີ. ມາ ນິ່ງໄວ້ ນິ່ງໄວ້ໃນຈຸດນີ້ 5 ວິສຸດທ້າຍ ຈັ່ງໃດ ສາມ ສອງ ໂອເຄ ທະລຸ 8 ກິໂລແມັດແບບນີ້ ສວຍ. ເກືອບຫາຍ ເກືອບຫຼັບພຸ້ນເນາະ. ໂອ້ ບໍ່ ກະພາດຫຼາຍຢູ່ໄດ໋ ກະພາດຫຼາຍຢູ່. ໂອເຄພຸ້ນເນາະ ຖືວ່າຮອບນີ້ກະເຮົາໄດ້ກຳໄລມາ 50 ດອນ ກະຖືວ່າໄດ້ຕາມເປົ້າ. ງົບທີ່ເອົາມາຄື 352 ແມ່ນບໍ່? ໄດ້ກຳໄລມາ 50 ດອນ ກະຄືຢາກໄດ້ຄື 35 ຫາ 50 ເປີເຊັນ 50 ດອນ ກະຖືວ່າໄດ້ພຸ້ນເນາະ ໄດ້ແລ້ວເນາະ. ມາ ແຕ່ວ່າກະເກືອບຫຼັບ ພາດໄປສີ່ໄມ້ ລໍຈັງຫວະໃນໄມ້ທີຫ້າ ເຮົາກະຖືວ່າລໍເວລາມາ 4 ນາທີ 5 ນາທີ ກະຖືວ່າຄຸ້ມຄ່າແກ່ການລໍ ຄຸ້ມຄ່າໃນການລໍ. ນີ້ລະ ເຖິງແມ່ນວ່າເຮົາຈະພາດຫຼາຍ ເຮົາກະພະຍາຍາມໃຈເຢັນໃນການເທຣດ ບໍ່ຢາກໃຫ້ໃຊ້ອາລົມໃນການເທຣດຫຼາຍເກີນໄປ. ຖ້າວ່າຍິ່ງເຮົາພາດ ຍິ່ງເຮົາໃຊ້ອາລົມໃນການເທຣດນີ້ ໂອກາດທີ່ເຮົາຈະເສຍນີ້ຍິ່ງມີຫຼາຍ. ສະນັ້ນເນາະ ເຮົາພາດກໍຕາມ ພະຍາຍາມໃຈເຢັນ ມີສະຕິໃຫ້ຫຼາຍໃນການເທຣດເນາະ. ໂອເຄ ສຳລັບຮອບນີ້ ສຳລັບໃຜທີ່ເຂົ້າມາ ຖ້າວ່າເທຣດນຳ ແລ້ວບໍລິຫານໄດ້ຫ້າໄມ້ ຄືລິມິດທີ່ຂ້ອຍນັ້ນໄດ້ເວົ້າໄປໃນເບື້ອງຕົ້ນ ກໍອາດຈະໄດ້ກຳໄລ. ແຕ່ຖ້າໃຜທີ່ງົບນ້ອຍ ຕາມໄມ້ກໍອາດຈະຂາດທຶນເນາະ. ແຕ່ວ່າຫວັງວ່າຄົນຈະໄດ້ເນາະ ໃນຈຸດເຂົ້າເດີເລັກໆນ້ອຍໆ ຫຼືວ່າຈຸດທີ່ຂ້ອຍນັ້ນຜິດພາດໄປ ທຸກຄົນກໍນຳເອົາໄປປັບປຸງເນາະ ບໍ່ຕ້ອງເຮັດຕາມ ສຳລັບຈຸດທີ່ຂ້ອຍຜິດພາດ. ໂອເຄ ສຳລັບຮອບນີ້ ບາຍບາຍທຸກຄົນເດີ ແລ້ວພົບກັນໃໝ່ໃນຮອບຕໍ່ໄປ. ສຳລັບຮອບນີ້ ບາຍບາຍ.